ໄດ້ສອງ. ນີ້ມາແລ້ວທຸກຄົນເດີ. ໂອ້ ແຮງເອົາໜັກ. ກາບທັກທາຍສະບາຍດີ ແລະກໍສະຫວັດດີ ພີ່ໆນ້ອງໆ ພໍ່ໆແມ່ໆ ທາງຝັ່ງລາວ ຫຼືຝັ່ງໄທ ຕ່າງປະເທດກໍດີ. ອັນນີ້ກໍບໍ່ແມ່ນຫຍັງຫຼາຍທຸກຄົນເດີ ຊິເຂົ້າດົງເຂົ້າປ່າຄືເກົ່າທຸກຄົນເດີ. ກ່ອນເຂົ້າຊົມກໍຢ່າລືມເປັນຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເອີຍ. ຖ້າຜິດພາດປະການໃດຂໍໂທດຂໍອະໄພ ແລ້ວກໍຂໍຂອບບຸນຂອບຄຸນທຸກຄົນທີ່ເຂົ້າໃຫ້ກຳລັງໃຈ. ຂອບຄຸນທຸກຄອມເມັນ ທຸກແຮງໃຈເດີທຸກຄົນເດີ. ຖ້າຜິດພາດປະການໃດກໍຂໍໂທດຂໍອະໄພທຸກຄົນເດີ. ຕອນນີ້ກໍຢູ່ໃນບັນຍາກາດທົ່ງໄຮ່ທົ່ງນາທຸກຄົນເດີ. ຍັງຄຶ້ມຟ້າຄຶ້ມຝົນຢູ່ທຸກຄົນເດີ. ແຕ່ຝົນຍັງບໍ່ທັນຕົກ ແຕ່ວ່າຄຶ້ມຕົກຢູ່ພຸ້ນທຸກຄົນເດີ. ໂອ້ ຟ້າພຸ້ນທຸກຄົນເດີ ແຕ່ບໍ່ແຮງ. ບໍ່ເວົ້າຫຼາຍຢ່າງທຸກຄົນເດີ ໄປເລີຍທຸກຄົນເດີ. ຊິໄດ້ຫຍັງມາ ຂ້ອຍກໍຍັງບໍ່ທັນຮູ້ມື້ນີ້ທຸກຄົນເດີ. ໂອ້ ໄປບໍ່ຮອດຊິໄດ້ ຝົນຄ່ຳຊະແລ້ວທຸກຄົນເດີ. ມາພັກກະທິງເພິ່ນກ່ອນ ພັກຕາລາງຕີນເພິ່ນກ່ອນທຸກຄົນ. ນີ້ບັນຍາກາດຝົນຕົກທຸກຄົນ. ອັນນີ້ ຝົນທຸກຄົນເອີຍ ຊິໄປຮອດໃສມື້ນີ້ ມືດເບິດພຸ້ນ. ມີແຕ່ລໍຖ້າຝົນເຊົາກ່ອນທຸກຄົນ ຊິເດີນທາງຕໍ່ ປະມານນີ້ກໍໄດ້ທຸກຄົນເດີ. ໂອ້ ແຮງເອົາໜັກບາດນີ້. ໂອ້ຍ ບາດນີ້ແລ້ວ ບາດນີ້ຊິໄປທາງໃດໄດ້? ບໍ່ຈັກຊິວ່າເລີຍ. ຫຼັງຈາກຝົນເຊົາແລ້ວກໍຊິໄດ້ໄປຕໍ່ທຸກຄົນນະ ໄປຫາຢູ່ຫາກິນຕໍ່ ປະມານນີ້ທຸກຄົນເດີ. ມີແຕ່ໄປເຈີຂ້ອຍຢູ່ທີ່ດົງທີ່ປ່າທຸກຄົນ ໄປຕັດພາບໄປ ເຂົ້າໄປດົງໃນປ່າທຸກຄົນນະ ປະມານນີ້. ໄປກັນເລີຍທຸກຄົນ. ພໍຮອດດົງຮອດປ່າກໍຊິພາທຸກຄົນເຂົ້າຢາມກັບດັກທຸກຄົນເດີ ຖືວ່າຢາມກັບດັກໜູຫວາຍທຸກຄົນເດີ ປະມານນີ້. ຊິແມ່ຊິໝານບໍ່ຈັ່ງໃດ ກໍລໍລຸ້ນລໍຊົມທຸກຄົນເດີ. ແຫວກໍບໍ່ລົງບໍ່ຫຼາຍປານໃດ ປະມານ 20 20 ວ່າງ່າຍຊະ. ບັນຍາກາດໃນກາງປ່າປະມານນີ້ທຸກຄົນ. ລຳບາກທຸກຄົນເອີຍ ເປັນຄົນບ້ານນອກຄອກນານ ການຊອກຢູ່ຫາກິນນີ້ກະຍາກໜ້ອຍໜຶ່ງທຸກຄົນເດີ. ສູ້ກັບຍຸງ ວ່າງ່າຍຊະ. ຮອດແລ້ວທຸກຄົນເດີ ກັບດັກເລີຍ ເລາະຢາມກ່ອນທຸກຄົນເດີ ໝານຈັ່ງໃດ ຫາກະຫ້າງຫວານນີ້ທຸກຄົນເດີ. ບໍ່ໄດ້ຫຍັງແລ້ວກໍເອົາເລີຍປຶດປຶ້ງ ເຮີ້ຍ ຫຼັງ ຫ່າງນະ ຫຼັງນັ້ນຖືກແລ້ວທຸກຄົນເດີ. ມາແລ້ວຫຼັງນະ ເອົາແລ້ວທຸກຄົນເດີ. ມາຫຍັງເອີຍ ກະຈອນ ນີ້ທຸກຄົນເດີ ມາແລ້ວ ມາໜຶ່ງແຕ້ມທຸກຄົນເດີ. ມື້ນີ້ຄັນກໍເອົາອອກກ່ອນແລ້ວເນາະ. ນີ້ທຸກຄົນໄດ້ມາແລ້ວ ຫຼັງທີສອງ. ນີ້ທຸກຄົນ ແຫວປະມານນີ້ເດີ. ມີແຕ່ຫ່າງຕໍ່ທຸກຄົນ ໄປຕໍ່ທຸກຄົນ ຫາກໍໄດ້ແຕ້ມໜຶ່ງ ປະມານນີ້. ອັນນີ້ທຸກຄົນເດີ. ເບິ່ງ ລໍລຸ້ນຕອນຕໍ່ໄປທຸກຄົນເດີ. ດຽວນີ້ຍັງບໍ່ມີ. ແນວຕົວດຽວນີ້ບໍ່ເນາະ. ແລ້ວນັ້ນກໍມັນລັນແລ້ວບໍ່ ໂອ້ ປ່ອຍໄປຄືຕະເຢິງຢູ່ທຸກຄົນເດີ ມານຳບໍ່ຈັກ ສອງຫຼັງເລີຍບໍ່ ນີ້ໄດ໋. ກະໄນເວີຍ ອັນນີ້ທຸກຄົນເດີ ໄດ້ສອງແຕ້ມແລ້ວທຸກຄົນເດີ ອັນນີ້ກະໄນທຸກຄົນເດີ ອັນນີ້ມັນມາ ນີ້ມາແລ້ວທຸກຄົນເດີ ກະໄນ ແຮ້ວບໍ່ຫຼາຍທຸກຄົນ ວ່າງ່າຍຊະ ແຮ້ວຫຼາຍກໍຊິນັ້ນຢູ່ດອກ ແຮ້ວດຳ 20 ຫຼັງວ່າຊະ ຫາກໍໄດ້ກະໄນ ແລ້ວກໍກະຈອນ ປະມານນີ້ທຸກຄົນ ພໍໄດ້ຢູ່ທຸກຄົນເດີ ຊິເບິດແລ້ວແຮ້ວກໍໄດ້ ຍັງປະມານສອງສາມຫຼັງ ປະມານນີ້. ໄປຕໍ່ ຍັງສອງຫຼັງສາມຫຼັງທຸກຄົນເດີ. ເບິດແລ້ວທຸກຄົນເດີ ຖືວ່າເບິດແຮ້ວທຸກຄົນເດີ ກັບດັກກໍໄດ້ ປະມານສອງແຕ້ມຫັ້ນເດ້ທຸກຄົນເດີ ທຸກຄົນເດີ ໄດ້ສອງແຕ້ມປະມານນີ້ລະ ກະລອກກັບກະຈອນ ຢ່າວ່າຈັ່ງຊັ້ນຊີ້ທຸກຄົນເດີ ກິນເດ້ ຄ່ອຍວ່າງ່າຍຊະໄປ ອັນນີ້ ຖ້າວິດີໂອບໍ່ສຸພາບ ຂໍໂທດຂໍອະໄພທຸກຄົນເດີ ອັນນີ້ ປະມານສອງແຕ້ມທຸກຄົນເດີ ປະມານນີ້ ນີ້ສຸດແລ້ວທຸກຄົນເດີ ປະມານນີ້ ແຮ້ວ 40 ຫຼັງ 20 ຫຼັງ 20 ຫຼັງທຸກຄົນ 21 ຫຼັງ ປະມານນີ້ ໄດ້ກະຈອນກັບໜູ ພໍໄດ້ຄົບໄດ້ກິນຢູ່ທຸກຄົນເດີ ປະມານນີ້ທຸກຄົນເດີ. ຖືວ່າການມາຫາຢູ່ຫາກິນກະປະມານນີ້ທຸກຄົນເດີ ຢາມກັບດັກທຸກຄົນເດີ ໄດ້ກະລອກແລ້ວກະ ແຕ່ກໍກັບບ້ານແລ້ວບາດນີ້ທຸກຄົນເດີ. ແຕ່ວ່າຄລິບນີ້ກໍຄັນຊິໄດ້ຫຍັງກໍຊິຖ່າຍໃຫ້ເຫັນທຸກຄົນເດີ ຄັນຖ້າບໍ່ເຫັນແລ້ວ ບໍ່ໄດ້ຫຍັງກໍບໍ່ຖ່າຍໃຫ້ເຫັນທຸກຄົນເດີ ຖືວ່າຄັນບໍ່ໄດ້ຫຍັງກໍມີແຕ່ຈົບສ່ຳນີ້ ຄລິບນີ້ກໍໄດ້.